ໄປເບິ່ງພິທີແຈ້ງຂ່າວກ່ຽວກັບຜົນສຳເລັດຂອງການທົບທວນປະຈຳໄລຍະຂອງສະພາສິດທິມະນຸດ ໃນລະຫວ່າງວັນທີ 20 ຫາວັນທີ 23 ເດືອນມັງກອນ 2015. ໃນວັນທີ 30 ມັງກອນ ປີ 2015 ຢູ່ທີ່ສະໂມສອນສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສຳເລັດການເດີນທາງໄປຮ່ວມການທົບທວນປະຈຳໄລຍະຂອງສະພາສິດທິມະນຸດສະຫະປະຊາຊາດ ລະຫວ່າງວັນທີ 20 ຫາວັນທີ 23 ມັງກອນ ປີ 2015 ທີ່ນະຄອນເຊີແນວ ປະເທດສະວິດເຊີແລນ ໄດ້ແຈ້ງຂ່າວຕໍ່ສື່ມວນຊົນກ່ຽວກັບຜົນສຳເລັດຂອງການເຂົ້າຮ່ວມກອງປະຊຸມດັ່ງກ່າວ. ທ່ານ ພົງສະຫວັດ ບຸບຜາ ລັດຖະມົນຕີ, ຫົວໜ້າຫ້ອງວ່າການປະທານປະເທດ, ປະທານຄະນະຊີ້ນຳລະດັບຊາດໃນການປະສານງານດ້ານສິດທິມະນຸດ, ຫົວໜ້າຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ຮູ້ວ່າ ການເຂົ້າຮ່ວມທົບທວນປະຈຳໄລຍະຂອງສະພາສິດທິມະນຸດ ເປັນການປະຕິບັດພັນທະຂອງປະເທດສະມາຊິກສະຫະປະຊາຊາດ, ອີງຕາມກົດບັນຍັດສະຫະປະຊາຊາດ ແລະ ຍັດຕິຂອງສະມັດຊາໃຫຍ່ສະຫະປະຊາຊາດເລກທີ 60/251 ລົງວັນທີ 15 ມີນາ ປີ 2006 ກ່ຽວກັບການສ້າງຕັ້ງສະພາສິດທິມະນຸດ. ຈຸດປະສົງໃນການແຈ້ງໃນຄັ້ງນີ້ ກໍເພື່ອໃຫ້ສື່ມວນຊົນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຜົນສຳເລັດການທົບທວນປະຈຳໄລຍະດ້ານສິດທິມະນຸດ ເພື່ອນຳມາເຜີຍແຜ່ໃຫ້ແກ່ປະຊາຊົນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບຮູ້ເຂົ້າໃຈໃນການສົ່ງເສີມ ແລະ ການປົກປ້ອງສິດທິມະນຸດໃນປະເທດສະມາຊິກສະຫະປະຊາຊາດ ບົນພື້ນຖານການເຄົາລົບນັບຖືເຊິ່ງກັນແລະກັນ, ເຄົາລົບເອກະລາດອະທິປະໄຕຂອງລັດ ແລະ ສະໝັກໃຈຮັບເອົາຂໍ້ສະເໜີແນະ ເພື່ອມາຈັດຕັ້ງປະຕິບັດ. ເຊິ່ງການທົບທວນໃນຄັ້ງນີ້ໄດ້ມີຂໍ້ສະເໜີທັງໝົດ 196 ຂໍ້ ຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງກວມເອົາຫຼາຍໆຂົງເຂດວຽກງານ ທັງສິດທິດ້ານການເມືອງ, ສິດທິຂອງພົນລະເມືອງ, ສິດທິທາງດ້ານເສດຖະກິດສັງຄົມ ແລະ ວັດທະນະທຳ. ເຊິ່ງຂໍ້ສະເໜີທັງໝົດນີ້, ຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳເອົາມາປຶກສາຫາລືຮ່ວມກັນກັບບັນດາກະຊວງ, ຂະແໜງການຕ່າງໆທີ່ກ່ຽວຂ້ອງ, ອຳນາດການປົກຄອງທ້ອງຖິ່ນ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງດ້ານສັງຄົມ ແລະ ພາກສ່ວນອື່ນໆ ເພື່ອເຮັດໃຫ້ຂໍ້ສະເໜີດັ່ງກ່າວສອດຄ່ອງກັບຄວາມເປັນຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຈະນຳໄປແຈ້ງຕໍ່ສະພາສິດທິມະນຸດໃນກອງປະຊຸມຄັ້ງຕໍ່ໄປ.